ສະບາຍດີ ທັກທາຍສະບາຍດີກັນຕອນເຊົ້າເນາະ. ຊ່ວງນີ້ມັນເປັນລະດູຝົນເນາະທຸກຄົນ, ລະດູຝົນນະ ເຮົາກໍຈະປູກປະເພດຜັກຄົວ ສວນຄົວນີ້ເນາະ, ມັນກໍຈະຮັກສາຍາກ, ເຮົາກໍຈະຕຸກປູກໃສ່ໂຖ ແລ້ວເຮົາເອົາຂຶ້ນຍອງໄວ້ເທິງເຮືອນແບບນີ້ກໍໄດ້ເນາະ, ຂຶ້ນຍອງໄວ້ໜ້າລະບຽງໜ້າບ້ານຈັ່ງຊີ້ກໍໄດ້ເນາະ. ນີ້ແຫຼະ ການທີ່ເຮົາປູກ ເຮົາກໍໄດ້ວ່ອງໄວທັນໃຈເນາະ. ນີ້ກໍຄືຜັກທີ່ປູກເອງເນາະ, ຈະເອົາໄປໃສ່ເອາະເນາະ, ຈະເຮັດເອາະໄກ່ມື້ນີ້. ເມນູມື້ນີ້ຕອນເຊົ້າມື້ນີ້ກໍຈະເຮັດເອາະໄກ່ເນາະ. ນີ້ກໍຜັກຄືເກັບມາໃໝ່ໆສົດໆເນາະເຈົ້າ, ກໍໃສ່ ເຮົາເຮັດໜ້ອຍໜຶ່ງ ເຮົາກໍໃສ່ຜັກໜ້ອຍໜຶ່ງເນາະ, ມັນກໍຈະແຊບເນາະ. ຖ້າເຮົາບໍ່ໃສ່ຜັກ ມັນກໍຈະບໍ່ແຊບເນາະ. ແລ້ວກໍໃສ່ຫອມບົ່ວເນາະທຸກຄົນ, ໃສ່ຫອມບົ່ວຫຼາຍໆໜ້ອຍໜຶ່ງເນາະ. ໃຊ່ ໃນໜ້າບ້ານກໍຄືຝົນຕົກ ນ້ຳອັ່ງໜ້າບ້ານເນາະ, ນ້ຳຖ້ວມໜ້າບ້ານ.